ຜ້າຂາວ ຫຼືອາຈານຜ້າຂາວ ເປັນຕົ້ນ. ເພາະວ່າທີ່ຊື່ຈິງກໍ ແຕ່ພໍ່ແມ່ຕັ້ງໃຫ້ກໍຄື ສຸພອນ ສັກວົງ ສີແກ້ວ ແຕ່ຖ້າພະສາຍາໃນທາງທຳ ເຂົາຈະ ພະອາຈານໃຫຍ່ເຈົ້າທິການວັດກໍໃຫ້ໃນສາຍາເປັນພະຂາວສຸກສັກກະຍະມະຫາມຸນີ. ພະຂາວສຸກສັກກະຍະ ມະຫາມຸນີ. ໄດ້ເລີຍຄັບ. ໂອ້ ຜ້າຂາວຄັບ ຊອບຈັງເລີຍ ຂໍອະນຸຍາດເລີຍ. ຮຽກອາຈານຜ້າຂາວ. ອາຈານຜ້າຂາວຄັບ. ຫຼວງປູ່ຄັບ ມັນມີສິ່ງໜຶ່ງທີ່ຕັ້ງແຕ່ເມື່ອວານຈົນເຖິງວັນນີ້ຄັບ ທີ່ຜົມຮູ້ສຶກ ລວມເຖິງຈາກການທີ່ໄດ້ຄຸຍກັບຊາວບ້ານອະໄລຢ່າງເງີ້ຍຄັບ ປະໂຫຍດທີ່ມັນເກີດຂຶ້ນກັບພື້ນທີ່ ມັນລວມເຖິງຖະໜົນຫົນທາງ ການພັດທະນາ ຫຼືແມ້ແຕ່ຄວາມຮູ້ສຶກຂອງຄວາມສາມັກຄີຂອງຊຸມຊົນທີ່ເກີດຂຶ້ນຈາກວັດເນີ້ຍ ເປັນໄປຕາມຄວາມຕັ້ງໃຈແລກໆ ທີ່ຫຼວງປູ່ຕັ້ງໃຈໄວ້ໄໝຄັບ ຫຼືວ່າຕັ້ງໃຈວ່າຢ່າງໄລ? ຖາມວ່າການທີ່ມັນເກີດຄວາມຕັ້ງໃຈໃນເບື້ອງຕົ້ນໃນສິ່ງຕົງນີ້ບໍ? ໃນເບື້ອງຕົ້ນນີ້ກໍໃນການປະຕິບັດທຳໃນສາຍນີ້ກໍຫວັງເພື່ອສະມະຖະ ຫວັງຈະວິເວກຫຼາຍກ່ອນ ແຕ່ເບື້ອງຕົ້ນທີ່ມາໃນເຂດນີ້ ແຕ່ພໍມາຫາວິເວກ ມາຫາຄວາມສະຫງົບຈາກຫຸບເຂົາ ຫຼື ປ່າໄມ້ ແຕ່ເຮົາໄດ້ໄປພົບກັບສິ່ງທີ່ມັນໜ້າຈະມີສິ່ງທີ່ດີກວ່ານີ້ ເພາະວ່າປະຊາຊົນເຂດນີ້ກໍຄືຫ່າງໄກຈາກສິ່ງຕ່າງໆ ຈາກໂລກພາຍນອກ ແລະ ຕ່າງຄົນຕ່າງຢູ່ຈົນເກີນໄປ ເພາະວ່າເປັນປະນິທານທີ່ນອກເໜືອຈາກການທີ່ຈະຢູ່ສະມະຖະ ຫຼື ຄວາມສະຫງົບນັ້ນ ມັນໜ້າຈະມີສິ່ງທີ່ໃຫ້ຊາວບ້ານປະຊາຊົນຢູ່ເຂດນີ້ໄດ້ເຫັນຄຸນຄ່າໃນທາງການ ທາງພະພຸດທະສາສະໜາ ໃນການອອກບວດໃນທາງພະພຸດທະສາສະໜາ ດີກວ່າຕົວເອງຈະໄດ້ຮັບແຕ່ພຽງຝ່າຍດຽວ ກໍເລີຍວ່າເປັນເຫດໃຫ້ຢາກສ້າງສິ່ງໃດສິ່ງໜຶ່ງໃນທາງພະພຸດທະສາສະໜາ ເພາະວ່າປະຊາຊົນເຂດນີ້ຄືເປັນປະຊາຊົນທີ່ດ້ອຍໃນຄວາມຮູ້ທາງດ້ານພະພຸດທະສາສະໜາ ຄວາມຮູ້ທາງພຸດທະສາສະໜາຍັງບໍ່ທັນໄດ້ກວ້າງຂວາງຢູ່ໃນເຂດນີ້ ເພາະເຫດຫຼັກຄືເປັນຊົນເຜົ່າຊາວພູເຂົາຊະສ່ວນໃຫຍ່ ກວມເຖິງ 70 ກວ່າເປີເຊັນ ກໍເລີຍວ່າຢາກໃຫ້ເຫັນຄຸນງາມຄວາມດີ ຢາກເຫັນປະໂຫຍດໃນພະພຸດທະສາສະໜາ ກໍເລີຍວ່າຫາກຸສະໂລບາຍໃນການສ້າງ ຄືກັບວັດນີ້ ຢາກໄດ້ສ້າງເພື່ອຈຳແລງໃນການສອນທຳ ໂດຍສະເພາະໃນເລື່ອງລາວຂອງພະພຸດທະສາສະໜາ ອົງສຳມາສຳພຸດທະເຈົ້າ. ເຖິງວ່າໄດ້ເຫັນການສ້າງວັດນີ້ແຕກຕ່າງກັບສະຖານທີ່ອື່ນໆໃນປະເທດລາວ ກໍຄືຈຳລອງເປັນສວນ ເປັນສວນເພື່ອຈຳລອງເຫດການທາງສຳຄັນທາງພະພຸດທະສາສະໜາທີ່ໄດ້ເຜີຍແຜ່ພະທຳຂອງພະພຸດທະເຈົ້າໄວ້ໃຫ້ຄົນຢູ່ເຂດນີ້ໄດ້ຮູ້ເຖິງຄວາມເປັນມາຂອງພະພຸດທະເຈົ້າ. ກໍເລີຍໄດ້ເປັນກຸສະໂລບາຍໜຶ່ງ ເພື່ອໃຫ້ຄົນໄດ້ຮ່ວມກັນ ໄດ້ເຂົ້າມາເຕົ້າໂຮມກັນ. ສວນນັ້ນຢູ່ຕົງ ສວນນີ້ກໍຈະ ໃນວັດກໍຈະຈຳແນກອອກ ຕົງນີ້ກໍຄືຈະແຍກອອກເປັນສາມໂຊນຫຼັກ ກໍຄືຈະເວົ້າເລື່ອງພະພຸດທະສາສະໜາກັບພະຍານາກ ທີ່ເປັນຄວາມເຊື່ອຖືຂອງຄົນລາວໄວ້ເປັນສ່ວນຫຼາຍ ເພາະວ່າຄົນລາວຖືວ່າການກຳເນີດຂອງຄົນລາວທັງຊາດນີ້ມີເຄົ້າກຳເນີດ ມີບັນພະບຸລຸດຄືພະຍານາກກຶ່ງໜຶ່ງ ໂດຍສະເພາະໃນການເລົ່າຂານເຖິງກະສັດຕ່າງໆທີ່ເຄີຍປົກຄອງນະຄອນວຽງຈັນ ຫຼື ດິນແດນລ້ານຊ້າງຕ່າງໆນີ້ ລ້ວນແລ້ວແຕ່ກ່ຽວກັບພະຍານາກທັງໝົດ ໂດຍສະເພາະໃນຕຳນານຂອງເລື່ອງພະເຈົ້າຂຸນທຶງ ຂຸນເທືອງ ຫຼື ພະເຈົ້າຂຸນບຸລົມເອງ ສືບໆຕໍ່ເນື່ອງມາຕ່າງໆນີ້ກໍລ້ວນແລ້ວແຕ່ຕິດພັນກັບພະຍານາກທັງໝົດ. ທຸກໆເມືອງທີ່ຂຶ້ນຢູ່ໃນປະເທດລາວຕອນນີ້ ຄົນລາວຖືວ່າພະຍານາກເປັນບັນພະບຸລຸດ ກໍເລີຍວ່າໃຫ້ຈຳລອງສວນນີ້ນາກກ່ຽວກັບພະພຸດທະສາສະໜາໄວ້ ແລ້ວກໍທາງວັດຂອງເຮົາກໍມີທາງຂຶ້ນລົງຂອງພະຍານາກທີ່ປະຊາຊົນນັບຖືກັນມາຕັ້ງແຕ່ໂບຮຳໂບຮານ ແລະ ຊົນໄດ້ເຂົ້າໃຈນາກກັບພະພຸດທະສາສະໜາ ແລະ ອີກໂຊນໜຶ່ງກໍຈະເປັນໂຊນສວນເວລຸວັນທີ່ຈຳລອງເຫດການສຳຄັນທາງພະພຸດທະສາສະໜາ ອົງສຳມາສຳພຸດທະເຈົ້າໄດ້ຢ່າງຮາກຂອງພະພຸດທະສາສະໜາລົງບົນໂລກເປັນປຶກແຜ່ນ ທ່າມກາງພະອະລະຫັນ 1,250 ອົງ ທີ່ບໍ່ໄດ້ນັດໝາຍກັນນະ ທີ່ຕົງທີ່ເປັນສວນເວລຸວັນ ທີ່ປະດິດສະຖານພະເຈົ້າຫີນ ທີ່ອັນເຊີນມາແຕ່ປາກເຊ ຫຼື ນະຄອນຈຳປາສັກ ເປັນໂບລານ ເປັນຫີນກ້ອນດຽວທີ່ແກະສະຫຼັກເປັນອົງພະພຸດທະຮູບທີ່ໃຫຍ່ທີ່ສຸດໃນປະເທດລາວຢູ່ຕອນນີ້ ຈະເປັນພະພຸດທະຮູບຫີນ ແລ້ວກໍໄດ້ບໍ່ຫີນທີ່ນຳໄປສ້າງປາສາດຫີນວັດພູທີ່ເປັນມໍລະດົກໂລກຢູ່ປັດຈຸບັນນັ້ນ ກໍເປັນຄືບໍ່ຫີນບ່ອນດຽວກັນ ກໍໄດ້ນຳມາເພື່ອໃຫ້ກາບໄຫວ້ສັກກາລະບູຊາ ເພື່ອແຝງໃນການຮູ້ໃນໝາກຜົນຂອງທຳທີ່ພະພຸດທະເຈົ້າໄດ້ຢ່າງຮາກ ເຂົາເອີ້ນວ່າສ້າງພື້ນຖານທຳໃຫ້ມະນຸດແຂງແກ່ງໄວ້ຢູ່ຊົມພູທະວີບ ຫຼື ປະເທດອິນເດຍໃນປັດຈຸບັນ. ກໍອີກໂຊນໜຶ່ງກໍຈະເປັນໂຊນສວນພະພຸດທະສາສະດາ ທີ່ເປັນໂຊນສວນຫຼັກ ກໍຈະເວົ້າເລື່ອງຈຳລອງຮູບປັ້ນ ຫຼື ເທວະຮູບ ພຸດທະຮູບໄວ້ ເພື່ອຈຳລອງເຫດການທີ່ພະພຸດທະເຈົ້າຊົງໄປໂຜດສັດຕັ້ງແຕ່ລະການ ຈຳລອງໄວ້ເປັນພາບປະຈຳວັນເກີດ ຕັ້ງແຕ່ວັນຈັນເຖິງວັນອາທິດ ເພື່ອວ່າໃຫ້ໄດ້ຮູ້ເຖິງເຫດການຕ່າງໆຂອງພະພຸດທະສາສະໜາ ຕົວນີ້ ແລ້ວກໍໂດຍມີກຸສະໂລບາຍໃຫ້ມີສ່ວນຮ່ວມຂອງຊາວບ້ານ ກໍຄືມັນກໍເປັນໄປໄດ້ດີ ຊາວບ້ານກໍໄດ້ມີຈຸດທີ່ພົບປະກັນໃນທາງບຸນ ແລ້ວກໍໄດ້ມີຈຸດທີ່ສາມັກຄີກັນໂດຍການໃຊ້ແຮງງານ ເພາະວ່າເຂດນີ້ຄືຍັງເປັນເຂດທີ່ຍັງຄົງທຸກຍາກຢູ່ນະ ປະຊາຊົນກໍຍັງບໍ່ທັນໄດ້ຈະເລີນ ສະນັ້ນລະກໍໄດ້ອາໄສຄວາມຮ່ວມໄມ້ຮ່ວມມືໃນທາງດ້ານແຮງງານ ຫຼື ສິ່ງວັດສະດຸທີ່ມີຢູ່ໃນພື້ນຖິ່ນນີ້ ເປັນໄມ້ເປັນຫຍັງ ກໍຈະປະດັບປະດາໄປ ກໍເປັນສ່ວນທີ່ສຳເລັດຂຶ້ນມາໃນບາດກ້າວໜຶ່ງ ຄືໃຫ້ທຸກຄົນຢູ່ໃນເຂດນີ້ມີສ່ວນຮ່ວມ ສ້າງຄວາມສາມັກຄີພ້ອມພຽງກັນໃນການປົກປັກຮັກສາ ແລະ ກໍການບູລະນະກັບພັດທະນາ ຄືເຫັນ ອັນນີ້ກໍເປັນເປົ້າໝາຍຫຼັກອີກເປົ້າໝາຍໜຶ່ງ ນອກເໜືອຈາກການປະສົງຈະສະມະຖະຂອງປູ່ ຫຼືວ່າຂອງອາຈານ ກໍອັນນີ້ກໍເປັນອີກໜຶ່ງເປົ້າໝາຍຫຼັກ. ສະນັ້ນແລ້ວກໍເລີຍວ່າ ເພື່ອຈະສ້າງສິ່ງຕ່າງໆເຫຼົ່ານີ້ໃຫ້ເກີດຄວາມສາມັກຄີ ແລະ ສ້າງໃບໜ້າໃໝ່ໃຫ້ພະພຸດທະສາສະໜາຢູ່ໃນເຂດນີ້ ໃຫ້ປະຊາຊົນໄດ້ຮູ້ເລື່ອງລາວ ເພາະວ່າເຂດສະຖານທີ່ຕັ້ງນີ້ ມັນມີຕຳນານ ມີເລື່ອງເລົ່າຫຼາຍໆຢ່າງກ່າວມາ ໂດຍສະເພາະຈຸດທີ່ສ້າງວັດນີ້ນະເນາະ ເປັນຫຍັງຄ່ອຍເອີ້ນ ໃສ່ຊື່ວັດແຫ່ງນີ້ວ່າສິນໄຊຍາລາມ ແລ້ວກໍຈະຂໍເລົ່າປະຫວັດໜ້ອຍໜຶ່ງໃນການທີ່ເລືອກໃສ່ຊື່ວັດນີ້ສິນໄຊຍະລາມ ເພາະວ່າເຂດທີ່ເຮົານັ່ງຢູ່ນີ້ ປະຊາຊົນເຂດນີ້ຈະຮ້ອງວ່າທົ່ງກຸມ ທົ່ງກຸມກໍຄືການກຸມກັນ ການຕໍ່ສູ້ກັນ ການປະຫັກປະຫານກັນ ເພາະວ່າຢູ່ນີ້ຄືເປັນສ່ວນໜຶ່ງຂອງນະຄອນອະນຸດາດ ຕາມຄຳບອກເລົ່າທີ່ສືບເນື່ອງຈາກລຸ້ນປູ່ລຸ້ນລູກລຸ້ນຫຼານລຸ້ນເຫຼນລຸ້ນຫຼອນຕ່າງໆ ນີ້ກໍຫຼາຍເຊັ່ນຄົນ ແຕ່ກໍບໍ່ຮູ້ວ່າມັນສິ້ນສຸດຢູ່ບ່ອນໃດ ຢູ່ໃນຕຳນານໃນສ່ວນນີ້ ຖ້າຜູ້ໃດທີ່ເປັນຄົນລາວ ຫຼື ເປັນຄົນອີສານທາງຝັ່ງຂອງ ກໍຈະຮູ້ໃນເລື່ອງຕຳນານຂອງສິນໄຊ ແລ້ວກໍຈະຮູ້ຢູ່ໃນເຂດທີ່ວ່າທົ່ງກຸມນີ້ ມັນເປັນສະໝໍລະພູມລົບລະຫວ່າງກຸມພັນກັບສິນໄຊ ທີ່ມານຳເອົາອາສຸມັນທາ ຫຼື ພະຄະນິດຖາ ວ່ານະ ທີ່ເປັນລາຊາສັບນີ້ເປັນນ້ອງສາວຂອງພໍ່ຂອງສິນໄຊທີ່ຖືກກຸມພັນລັກມາເຊື່ອງໄວ້ ພໍດີກຸມສິນໄຊຜູ້ເປັນລູກນີ້ກໍເລີຍມາຕິດຕາມນຳເອົາເຈົ້າອາເພື່ອກັບຄືນສູ່ນະຄອນວຽງຈັນ ຕາມນິຍາຍສິນໄຊທີ່ໄດ້ບອກໄວ້ ແລະ ນະ ພໍມາເຖິງ ນະ ຈຸດສະຖານທີ່ນີ້ແລ້ວ ກໍເຮັດໃຫ້ສິນໄຊນີ້ເຂົ້າມາສະຖານທີ່ນີ້ບໍ່ໄດ້ ກໍກາຍໄປຕາມສາຍພູ ແລ້ວກໍຂ້າມໄປຈາກແມ່ນ້ຳຂອງໄປຝັ່ງນັ້ນ ກໍຮ້ອງວ່າຈັງຫວັດເລີຍ ໃນຈຸດທີ່ຮ້ອງວ່າໜອງກະທິງ ຢູ່ລິມແມ່ນ້ຳເລີຍຂອງຈັງຫວັດເລີຍປັດຈຸບັນນີ້ ເພາະວ່າໄປພົບກັບພະນາງຄຽງຄຳຢູ່ ທີ່ເປັນກິນນາລີກຳລັງຫຼິ້ນນ້ຳກັນຢູ່ ກໍເລີຍໄປພົບຮັກກັນຢູ່ຕົງນັ້ນ ແລ້ວກໍໄດ້ແຕ່ງງານຢູ່ກິນກັນ ຄົບ 7 ວັນ ກໍເລີຍເລົ່າເລື່ອງລາວສາເຫດຕ່າງໆ ກໍເລີຍບອກວ່າກາຍມາແລ້ວ ຫຼືວ່າເລີຍມາແລ້ວ ຄຳວ່າ ຄິດວ່າຕົວເອງກາຍໄປ ກໍເລີຍກັບຄືນມາ ກໍໄດ້ມາຕໍ່ສູ້ເອົາພະນາງສຸມັນທາ. ປະຊາຊົນກໍຮຽກຢູ່ຈຸດທີ່ໄປຕໍ່ສູ້ເອົາຢູ່ໃນຫ້ອງວ່າຜາວີ ວີກໍຄືຮາວວີລຸກລານ ເພາະວ່າຈະຕໍ່ສູ້ຍາດເອົາພະນາງສຸມັນທາ. ຜາໃດຄັບ? ຜາຢູ່ທາງດ້ານໜ້າອາຈານໄປທາງນີ້ ຫ່າງໄປປະມານສັກ 16 ກິໂລເມດ. ກໍຄືໃກ້ໆລູກໜຶ່ງ ກໍໄປອີກຜາໜຶ່ງ ກໍອີກຜາ ລູກທີສອງ ຖັດຈາກນີ້ ກໍຜາໜ້ອຍນີ້ຈະໂດດເດັ່ນ ຈະບໍ່ເກາະເນື່ອງຢູ່ກັບອັນນັ້ນ ຜາໜ້ອຍໄດ້ເລີຍ ມັນກໍພູ. ຫຼັງຈາກທີ່ລັກພະເຈົ້າອານະກັບຄືນຈາກຍັກ ກໍເອົາໄປເຊື່ອງໄວ້ຜາອຳ ກໍຖັດຈາກຜາວີກໍສັກປະມານ 2 ກິໂລໄດ້. ແຕ່ຊາວບ້ານກໍຍັງຄົງເລົ່າຂານກັນຢູ່ ກໍຍັງເປັນເຂດອາຖັນຢູ່ ກໍຍັງມີປ່າທຶບ ມີຫຍັງລົກລ້າງທີ່ປົກຄຸມໄວ້ຢູ່ ເພາະວ່າມັນເປັນອາຖັນ.